ບຸນເດືອນສາມພີ່ນ້ອງ. ຜູ້ທີ່ເຕັມຢູ່ເທິງພີ່ນ້ອງເອີຍ ຫຼາຍ ຫຼາຍຄົນ ຫຼາຍພີ່ນ້ອງ ຫຼາຍຄົນເທົ່ານັ້ນພີ່ນ້ອງ. ເປັນເດືອນສາມເດີ ບຸນເດືອນສາມເດີ ເດືອນສາມອອກມາແກ້ປູຕາ ປູຕາ ຮີດຄອງປະເພນີ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍເພິ່ນຊິຢາຍໄຂ່ ຊິເອົາໃຫ້ພີ່ນ້ອງເບິ່ງອີກ. ຫຼາຍຄົນຫຼາຍພີ່ນ້ອງ ຊິເມືອນະຫັ້ນ ບໍ່ໄຂ່ນຳເຂົາບໍ່? ໂອ້ ເດັກນ້ອຍຫຼິ້ນພີ່ນ້ອງ. ອ້າວ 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 ຄວາມມ່ວນຄວາມຊື່ນຂອງຄົນນ້ອຍພີ່ນ້ອງ. ໂອ້ ໂອ້ ມ່ວນໆ ມ່ວນໆ ຫຼາຍໆ ພີ່ນ້ອງ ຍັງບໍ່ທັນຮອດກຳນົດເດີພີ່ນ້ອງເດີ. ຖ້າກຳນົດແຮ່ງຫຼາຍກວ່ານີ້ ໄດ້ຮອດກຳນົດແຮ່ງຫຼາຍກວ່ານີ້. ເທິງຫໍກະດ້າງ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍເພິ່ນຢາຍໄຂ່ ແລ້ວເພິ່ນຢາຍໄຂ່. ຫ້ວຍ ຊິຂຶ້ນເທິງໄດ໋ນີ້ ຊິຂຶ້ນໃຫ້ພີ່ນ້ອງເບິ່ງເທິງນີ້. ຂຶ້ນມາເຮົາ ຂຶ້ນເທິງກ່ອນ ເບິ່ງເທິງພີ່ນ້ອງ ເບິ່ງເທິງ ເບິ່ງເທິງ. ຫ້ວຍ ນີ້ຖົງຂາວ ນີ້ຖົງຕົວໃດ ກະຍິນຕິນ້ຳດື່ມເຮົາຫັ້ນນະ. ເລີ່ມຍິນແລ້ວບໍ່ນ້ຳດື່ມຫັ້ນ? ບໍ່ທັນຄົບຄົນ ບໍ່ທັນຄົບຄົນ. ຄົນຫຼາຍ ຫຼາຍ ພີ່ນ້ອງຫຼາຍ ຄົນຫຼາຍ. ເອົານີ້ເກັບເອົານີ້ ໃຜຊິໄປໃສ່ຢາໃສ່ແຢ ໃຫ້ແມ່ຕະພູດເນາະ ໃສ່ຢາ. ເດືອນສາມອອກໃໝ່ສາມຄ່ຳ ລ້ຽງຄອງປະເພນີ ຮີດຄອງປະເພນີ. ໂອ້ ຄົນດັງພວກມາ ມັນທຳມະດາເນາະ ຄືມາສວຍຈັກກະຫຼໍ. ຮະ ຄືມາສວຍແທ້. ທາງລຸ່ມພີ່ນ້ອງ ປ້ອນຂຶ້ນມາ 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 ປ້ອນຂຶ້ນມາ. ຫ້ວຍ ຢ່ານັ່ງຂ້າງຄັນໄດຕັນເຂົາເດີ. ປ່ອຍຢູ່ບໍ່? ປ່ອຍຢູ່ພີ່ນ້ອງ ປ່ອຍຢູ່. ຈັກໜ້ອຍເພິ່ນຢາຍໄຂ່ພີ່ນ້ອງ. ເພິ່ນລວມ ເພິ່ນລວມ ເພິ່ນລວມແລ້ວ. ງົວຄວາຍເຮົາເດີແມ່ເຖົ້າເດີ. ເພາະວ່າຢ້ານຊ່ວງນີ້ງົວຄວາຍເຈັບປາກຫຼາຍ ປາກເປື່ອຍລົງເລັບ ບອກພໍ່ເຖົ້າແດ່ ຮັກສາດູແລ. ເອົາຕິ ນ້ຳດື່ມເຮົານະ. ໂອ້ຍ ເຂົ້າໄດ້ຫຼາຍຕົ້ນເບິ່ງປີນີ້ ໄດ້ຫຼາຍເນາະ. ໂອ້ ປີນີ້ອຸດົມສົມບູນ ຂອງເກົ່າພໍ່ເຖົ້າ. ຂໍໄດ້ບໍ່? ຂໍໄດ້ ເອົາຕິ ຍິນຕິ. ຂອງເຂົາ ເອົາຍິນ ຂອງເຂົາຍິນ. ມັນຈັ່ງຊີ້ໄດ໋ພີ່ນ້ອງເອີຍ ປະເພນີບ້ານເມືອງ ປະເພນີແບບນີ້ພີ່ນ້ອງ. ຄລິບນີ້ກໍສ່ຳນີ້ພີ່ນ້ອງ ຂໍຂອບມຸກຂອບໃຈຫຼາຍ ເຂົ້າເບິ່ງມາຊົມ. ຈັກໜ້ອຍເພິ່ນຢາຍໄຂ່ ຊິເອົາໃຫ້ເບິ່ງອີກເດີ.